ພີ່ນ້ອງສະບາຍດີ. ສຳລັບມື້ນີ້ນີ້ແມ່ນຊິພານຳທ່ຽວວັງວຽງໂດຍສັງເຂບ. ວັງວຽງ ຊຶ່ງເປັນເຂດແຄວ້ນແດນດິນທີ່ສວຍງາມໄປດ້ວຍພູຜາ ປ່າໄມ້ ຫ້ວຍນ້ຳລຳທານ ຊ່າງເປັນດິນແດນທີ່ສວຍງາມຕະການຕາອີ່ຫຼີ. ທັງບັນຍາກາດ ທັງພູຜາ ປ່າໄມ້ ທຳມະຊາດ ວິວແຕ່ລະວິວ ສວຍງາມຕະການຕາອີ່ຫຼີ. ຫາຖິ່ນໃດຈະງາມທໍ່ເຂດແຄວ້ນແດນລາວນີ້ຄົງຈະຫາຍາກຢູ່. ໄດ້ກັບມາທ່ຽວໂອກາດໜ້າ ທ່ຽວໜ້ານີ້ຈະພາໄປທ່ອງທ່ຽວຕາມສະຖານທີ່ທ່ອງທ່ຽວຕ່າງໆ. ສຳລັບມື້ນີ້ໄປຍັງບໍ່ທັນເຖິງເທື່ອ. ຄລິບນີ້ເປັນຄລິບຂີ່ຜ່ານໆໄປຊື່ໆ ຊົມໂດຍທົ່ວໄປ. ຄລິບຕໍ່ໄປກໍຕິດຕາມກັນໄປເລື້ອຍໆ. ຄລິບຕໍ່ໄປຂ້າພະເຈົ້າຈະລົງທ່ຽວ ແລ້ວກະຂໍພຽງແຕ່ໂອກາດອຳນວຍເນາະ. ສຳລັບເວລານີ້ ມື້ນີ້ ກໍພໍພຽງແຕ່ເປັນການຂີ່ລົດທ່ຽວແບບລວມໆກັນໄປ. ການທ່ອງທ່ຽວໂດຍການຜ່ານໆໄປຄັ້ງນີ້ກໍບໍ່ທົ່ວບໍ່ເຖິງປານໃດ ເນື່ອງຈາກວ່າເວລາມັນກໍໜ້ອຍສົມຄວນ. ພໍພຽງແຕ່ວ່າເປັນການແວະທ່ຽວຂີ່ລົດຜ່ານແບບຜ່ານໆໄປຊື່ໆເນາະ. ຈັ່ງໃດກໍນັບວ່າເປັນຂວັນຫູຂວັນຕາມາຝາກກັນ ຄວາມສວຍຄວາມງາມຂອງປະເທດລາວເຮົາເນາະ. ດັ່ງທີ່ຂ້າພະເຈົ້າໄດ້ເວົ້າໄປແລ້ວຫັ້ນລະ, ອັນຕໍ່ໄປ ຄລິບຕໍ່ໄປ ຈະພະຍາຍາມມາທ່ຽວ ເດີນທ່ຽວກັນໄປດ້ວຍກັນໃຫ້ຄົບຖ້ວນເນາະ, ໄປໃຫ້ຄົບ ໄປໃຫ້ທົ່ວໃຫ້ເຖິງ. ສຳລັບເວລານີ້ ມື້ນີ້ກໍຂໍອຳລາພາຈາກເນາະ, ເລັກໆນ້ອຍໆມາຝາກກັນ ເປັນຂວັນຫູຂວັນຕາ ເປັນກຳລັງໃຈ ຄວາມຄຶບຄວາມງາມມາຝາກກັນເນາະ.